ໂທ້ ໃຫ້ກູຢູ່ໃນເຕົາອົບພີ່ນ້ອງເອີຍເນາະ ເຫື່ອຍ່ອຍສົບໆແລ້ວອັນນີ້. ປາໂທ້ ອາຍຮ້ອນປະທະກັບຜິວໜ້າພີ່ນ້ອງເອີຍ. ໃຫ້ກວ່າຈຸກອງໄຟແຫຼະ ເຮົານັ່ງຟິງເນາະພີ່ນ້ອງເນາະ. ນ້ຳຢາງເດືອງຍ່ອຍສະໆແລ້ວອັນນີ້. ໂອ້ຍ ພີ່ນ້ອງເອີຍເນາະ ຮ້ອນ very hot very hot ພີ່ນ້ອງເອີຍ. ເອົາ ມື້ນີ້ທາງບ່າວຈັນພີ່ນ້ອງເນາະ ພາພີ່ພານ້ອງມາຢ້ຽມມາຢາມ ຖາມຂ່າວ ຫຼືວ່າມາຈ່າຍຄ່າດ່ານໃຫຍ່ຄືເກົ່າພີ່ນ້ອງເອີຍ. ມື້ນີ້ໜ້າແຫຼອວດຕວດຢູ່ພີ່ນ້ອງເອີຍເນາະ. ຫາກໍຮອດເມືອງພີນ ບ້ານນາໂພຄຳພີ່ນ້ອງເອີຍເນາະ ແຂວງສະຫວັນນະເຂດເດີເນາະ. ລາກເຮືອມາຢູ່ຮົ່ມໝາກມ່ວງນ້ອຍ. ປາດໂທ້ ຮ້ອນຄືກັນຢູ່ບໍ່ເນາະພີ່ນ້ອງເອີຍເນາະ. ຝັ່ງໄທຈັງຫວັດໃດທີ່ເບິ່ງທີ່ຊົມຢູ່ໃນຕອນນີ້ພີ່ນ້ອງເອີຍເນາະ ທັກເຂົ້າມາບອກແດ່ ຮ້ອນຢູ່ບໍ່ພີ່ນ້ອງເອີຍເນາະ. ກ່ອນອື່ນເນາະພີ່ນ້ອງເນາະ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ເຈີກັນບັນຍາກາດຕອນບ່າຍໆ ແດດຮ້ອນໆ ມື້ນີ້ພີ່ນ້ອງເອີຍ. ກິນເຂົ້າທ່ຽງເບິດແລ້ວບໍ່? ມີຫຍັງເດ້ກິນເນາະພີ່ນ້ອງເນາະ. ຫິວເຂົ້າເດ້ພີ່ນ້ອງເອີຍ. ມາຫາຂໍກິນນ້ຳເຢັນນຳສາວນ້ຳເພັນກ່ອນພີ່ນ້ອງເອີຍ. ມີນ້ຳເຢັນຢູ່ບໍ່ເນາະເນາະ? ເຮັດຈັ່ງໃດລະບາດນີ້? ເອົ້າ ມາມື້ນີ້ກະຊິມາໂອ້ລົມພູດຄຸຍເຖິງ ຊິເກາະລະບຽງອອກມາໃຫ້ເພິ່ນນັ່ງຫຼິ້ນຢູ່ວ່າຊັ້ນຊະ. ເພາະວ່າປຶກສາທາງບ່າວບຸນສາລະວັນ ເພິ່ນວ່າເພິ່ນໜ້າຊິໄດ້ແຕ່ຄ່າຊ່າງ ເພາະວ່າທາງສາວນ້ຳເພັນໂທບອກວ່າຈັນມື້ນັ້ນວ່າຄ່າຊ່າງນະ 4 ລ້ານ ພີ່ນ້ອງເອີຍ 4 ລ້ານກີບເນາະ. ແລະທີນີ້ເຮົາກໍຕ້ອງຂາດແຕ່ສັງກະສີ ໄມ້ ລູກຕິ່ງ ເສົາ ແປ້ນ ໄມ້ໂຄ້ງ ໄມ້ຄືໄມ້ຂາງນີ້ແຫຼະພີ່ນ້ອງເອີຍເນາະ. ກໍອາດຊິເບິດບໍ່ຫຼາຍ ເພາະວ່າເກາະອອກມາໃຫ້ເພິ່ນແຄ່ຫ້ອງດຽວສອງຕົ້ນເນາະ. ຈັ່ງໃດກໍຕິດຕາມເບິ່ງນຳກັນວ່າຊິເບິດເທົ່າໃດເນາະ. ສ່ວນເຈົ້າພາບເພິ່ນຍັງບອກໃຫ້ລໍກ່ອນ ເພາະວ່າເພິ່ນເຮັດບ້ານຂອງນ້ອງປາສຳເລັດກ່ອນ ຈັ່ງຊິເອົາທີລະເຂດກ່ອນວ່າຊັ້ນພີ່ນ້ອງເອີຍເນາະ. ກະທຸກມື້ນີ້ເສດຖະກິດມັນບໍ່ຄ່ອຍດີເນາະ. ຜູ້ໃຫຍ່ທາງຝັ່ງຕ່າງປະເທດກະຕົກການຕົກງານຫຼາຍວ່າຊັ້ນພີ່ນ້ອງເອີຍເນາະ. ລ່າສຸດນີ້ກະທາງບ່າວຈັນກະໄດ້ທັກຫາທາງເອື້ອຍພອນ ເອື້ອຍຍານິສາເດີ ບໍ່ແມ່ນອານິສາເດີພີ່ນ້ອງເດີເນາະ. ເພິ່ນກະຍັງງຽບໆຢູ່ ເຮືອນຂອງນ້ອງນ້ຳຫວານເນາະ. ໂອ້ ຈັກຊິເຮັດຈັ່ງໃດ. ຈັ່ງໃດກະຂໍໃຫ້ໄດ້ຫຼັງຄາໃຫ້ລາວມຸງພໍຊົນຮົ່ມຊົນເງົາກະຍັງດີເນາະພີ່ນ້ອງເນາະ. ລ່າສຸດນີ້ຊ່າງເພິ່ນທວງມາອີກແລ້ວພີ່ນ້ອງເອີຍ ຢາກໄດ້ຄ່າຊ່າງແລ້ວ ລາວກະໄດ້ຫຼາຍເດືອນແລ້ວ ຍັງຕິດເພິ່ນ 20 ລ້ານກີບ ເປັນເງິນບາດເທົ່າໃດກະຄູນເອົາພີ່ນ້ອງເອີຍ ຄູນ 3,300 ເນາະ. ຕໍ່ຫຍັງເກາະ ກໍ ເອົາ ດຽວຕິດຕາມເບິ່ງນຳກັນອີກເນາະ. ນີ້ມື້ນີ້ເຂົ້າໄປໂອ້ໄປລົມເບິ່ງກ່ອນ ທາງບ່າວບຸນເພິ່ນກໍເປັນນີ້ໃດ ມາ ພີ່ນ້ອງສະບາຍດີ ແຕ່ສາລະວັນເນາະ. ສອດຮອດພີ້ແລ້ວເນາະ ເມື່ອວານນີ້ຢູ່ສາລະວັນຢູ່ ມື້ນີ້ມາຮອດເມືອງພີນແລ້ວພີ່ນ້ອງເອີຍເນາະ. ກະຮຽບຮ້ອຍດີເນາະ ທັງວຽກຂອງບ່າວບຸນເອງເນາະ ທາງດ້ານຄອບຄົວ ກະເຮັດບຸນເຮັດສິນໃຫ້ທາງຄອບຄົວທີ່ລ່ວງລັບໄປແລ້ວ ຄືຍາດຕິພີ່ນ້ອງ ແມ່ເອື້ອຍເນາະ ປູ່ແລະຍ່າ ພີ່ນ້ອງເອີຍ ຮຽບຮ້ອຍດີ. ໂດຍ ເລື່ອງເຮືອນເລື່ອງຫຍັງເດ້ບາດນີ້ ເພິ່ນເຮັດບໍລິຫານກັນນີ້ໄດ້ຕູ້ພໍ່ເພິ່ນ ຕູ້ພໍ່ກະໄດ້ຖວາຍເນາະ ມື້ໃສ່ບາດໃຫ້ກັບທາງວັດທາງວາ ທຳຍາຄູຮຽບຮ້ອຍແລ້ວເນາະ. ຖວາຍເຂົ້າວັດ ຖວາຍເຂົ້າວັດ ເຮືອນເບິດຫຼັງຫັ້ນໃດ. ແມ່ນ. ປາໂທ້ ພີ່ນ້ອງເອີຍເນາະ. ຈັກຕົ້ນກໍເຮົານັບມື້ນະ ບໍ່ແມ່ນນ້ອຍເດ້. ຄືວ່າເທົ່າໃດ 20 ກວ່າພຸ້ນໄປຈັກ ສອງຕົ້ນ. ປາໂທ້ ພີ່ນ້ອງເອີຍເນາະ ສະເພາະຕົ້ນເສົາມັນກໍຍັງພໍແຮງໄດ໋ເນາະ. ມີແຕ່ເສົາງາມໆຊ້ຳ ຕີໄປຕົ້ນລະ 1,000 ບາດ. ສະເພາະເສົານັ້ນກໍຕີໄປ 20,000 ກວ່າບາດແຫຼະ. ບໍ່ແມ່ນ ແມ່ນ 17 ຕົ້ນ. 17 ບໍ່? 17 ຕົ້ນ. 17 ຕົ້ນ. ມີແຕ່ໄມ້ແຕ່ຄາວຕະກີ້ແຫຼະພີ່ນ້ອງເນາະ ກໍຄືໄມ້ເຮືອນນະ ປຸກສ້າງມານີ້ 28 ປີ. ແມ່ນ ຕັ້ງແຕ່ບຸນຍັງນ້ອຍພຸ້ນແຫຼະ. ກໍຍັງບໍ່ໄດ້ລາບໍ່ໄດ້ລົງເນາະ ເຮືອນຊານມີແຕ່ໄມ້ ມັນໄດ້ແບບເບິດເລີຍນະ. ພຽງແຕ່ວ່າຖວາຍເຂົ້າໄປທາງວັດທາງວາເນາະ. ມັນບໍ່ມີຜູ້ຢູ່ເນາະ ກັບມັນມີລາຄີເລື່ອງນີ້ແຫຼະພີ່ນ້ອງ. ເຮົາກະເຊື່ອຖືກັນ ຫຼາຍຄົນກະຫຼາຍເວົ້າບໍ່ເຊື່ອ ບໍ່ຖືກດ້ວຍຕົວເອງ ບໍ່ ແມ່ນ ບໍ່ເຂົ້າໃຈໂຕນີ້ເນາະ. ຊາວບ້ານກໍບໍ່ມີໃຜພ້ອມດອກພີ່ນ້ອງເນາະ ມີຄົນເສຍດາຍເນາະ. ໂອ້ ເພິ່ນຊິໄດ້ເຮືອນຊ່ຳນີ້ ປາດໂທ້ ເຮັດຊຸມື້ນີ້ 4-5 ແສນບາດບໍ່ຢູ່ແລ້ວ. ກໍຄືວ່າລະພີ່ນ້ອງ ບໍ່ຖືຄອບຄົວໃຜກໍບໍ່ຮູ້ເນາະ. ເຮົາກໍເຮັດດ້ວຍຄວາມສະບາຍໃຈເນາະ ເຮົາກໍທານບຸນທານເຮືອນ ທານເຂົ້າວັດກໍໄດ້ບຸນ ເພາະວ່າກໍເຊື່ອວ່າເກີດຊາດໜ້າອາດຈະໄດ້ຢູ່ເຮືອນຫຼັງໃຫຍ່ ພີ່ນ້ອງເນາະ. ໂອ້ ຍາກເດ້ ຊິທານເຮືອນທານຊານເຂົ້າວັດເນາະ. ມີແຕ່ທານແຕ່ກອງບຸນກອງສິນເດ້ແຕ່ເກົ່າ. ມອບເຮືອນເປັນຫຼັງນີ້ ຫ້ວຍເນາະ ພີ່ນ້ອງເນາະ ກໍຖືວ່າ ປາດໂທ້ ເປັນອານິສົງແບບອີກຢ່າງໜຶ່ງໂຕນີ້ເນາະ. ອ່ະ ຈັ່ງໃດກໍຕິດຕາມເບິ່ງນຳກັນອີກເນາະ ເພິ່ນຊິມຸງຊິມ້າງກັນມື້ໃດກໍຈັ່ງວ່າກັນອີກໂຕນັ້ນ ພີ່ນ້ອງເອີຍ. ແລ້ວກໍມາຕໍ່ເລື່ອງໂຕນີ້ເນາະ ເຫັນທາງເຈົ້າວ່າເຈົ້າມີງົບບໍ່? ແມ່ນ ມີທາງແມ່ອາລູມີເນາະ ຢູ່ທາງຕ່າງປະເທດ ແລ້ວພີ່ນ້ອງເພິ່ນກໍຝາກເງິນມາກໍດົນເຕີບແລ້ວເນາະ. ກໍຈຳນວນ 200 ຫຼຽນ. ໂດຍ 200 ໂດລາ ກໍຄິດວ່າຢາກຕໍ່ເຕີມທາງດ້ານຄັນໄດຕະກີ້ເນາະ. ບັດນີ້ທາງລຸງຈັນ ຫຼືວ່າທາງຜູ້ໃຫຍ່ທາງລຸງຈັນວ່າຢາກເກາະອອກມາໃຫ້ລາວອີກເນາະ ກໍຊິສົມທົບ ຄືວ່າຄ່າສ້າງນີ້ 4 ລ້ານບໍ່? ແມ່ນ ເປັນ 4 ລ້ານເນາະ 200 ເນາະ ຕີໄປກົມໆ ພໍດີໄດ້ຄ່າສ້າງນີ້ພີ່ນ້ອງເອີຍ. ໂດຍ ໂອ້ ເອົາມາຖາມເບິ່ງອີກ ມື້ນັ້ນເຫັນເພິ່ນໂທບອກວ່າຈັນວ່າ ຄ່າສ້າງເພິ່ນຢາກໄດ້ 4 ລ້ານວ່າຊັ້ນ ພີ່ນ້ອງເອີຍ. 4 ລ້ານກໍປະມານ 6,000 ກວ່າບາດເນາະ. ໂດຍ 6 ຫຼືເກືອບ 7,000 ນີ້ແຫຼະພີ່ນ້ອງເອີຍ. ໂດຍ ຊິປະມານນັ້ນກໍຖືວ່າສົມຄວນເໝາະສົມຢູ່. ໂດຍ ເພາະວ່າເກາະອອກມາກໍຍາກເຕີບຢູ່ເດ້ເນາະ ໃສ່ລູກຕົງລູກຕິ່ງ ເຮັດບັນນົງບັນໄດຄົບຫັ້ນແຫຼະວ່າຊັ້ນຊະ. ແມ່ນ ອ່ະ ດຽວເຂົ້າໄປທັກໄປຖາມເບິ່ງເພິ່ນ. ໂອ້ຍ ຮ້ອນພີ່ນ້ອງເອີຍ. ຮ້ອນ ເນາະ ເອົາແນວຝາກແນວຕ້ອນເພິ່ນກ່ອນ ໄປແລກອັນນ້ຳໃນເພິ່ນກ່ອນ ມີນ້ຳຍົງນ້ຳເຢັນກິນຢູ່ບໍ່ນໍເນາະ ສາວນ້ຳເພັນນີ້ພີ່ນ້ອງເອີຍ. ເບິ່ງກ່ອນ ມີຖົງຍັງຊີບເນາະ ຊິແບ່ງໃຫ້ທາງແມ່ລ້ຽງດ່ຽວເພິ່ນກ່ອນພີ່ນ້ອງເອີຍ ຈັກສອງຊຸດໃຫຍ່ໆ ເປັນຖົງຍັງຊີບຈາກແມ່ແລະພໍ່ຂອງບ່າວຈັນເອງເນາະ. ອຶບ ໂທ້ ໄປເນາະ ເຂົ້າໄປຝາກໄປຕ້ອນເພິ່ນກ່ອນ ໄປຈ່າຍຄ່າດ່ານກ່ອນພີ່ນ້ອງເອີຍ. ດ່ານໃຫຍ່ເດ້ນີ້ ໄປຮອບກ່ອນນີ້ລືມຈ່າຍຄ່າດ່ານ ມາຮອບນີ້ຢາກເພິ່ນປັບບໍ່ຈັກພີ່ນ້ອງເອີຍ. ອ້າໂທ້ ຮ້ອນເນາະ. ໂອ້ຍ ພີ່ນ້ອງເອີຍ ພໍໄດ້ແຕ່ຊົນຢູ່ພຸ້ນແລ້ວລະ ຜູກ ປ້າ ຜູກອູ່ຢູ່ຕົ້ນອັນວ່າໝາກຫຸ່ງ ພີ່ນ້ອງເອີຍເນາະ ພໍໄດ້ຊົນຮົ່ມຢູ່ພຸ້ນ. ສາວນ້ຳເພັນເອີຍ. ໂດຍ. ຢູ່ໃນພີ້ ຢູ່ໃນຄົວພີ້ ພີ່ນ້ອງເອີຍ ສະບາຍດີເນາະ. ກຳລັງເຮັດຫຍັງຫະ? ກຳລັງຊິດັງໄຟ. ກຳລັງຊິຈຸໄຟເຮັດກິນບໍ່? ໂດຍ. ເຮັດກິນຫຍັງ ມີຫຍັງ ມີຫຍັງກິນມື້ນີ້? ວ່າຊິຂົ້ວແມງສະອອດ. ໂອ້ຍ ພີ່ນ້ອງເອີຍເນາະ ຫາກິນຂອງທຳມະຊາດອີກແລ້ວ. ປ້າ ຜັກຫຍ້າລາວຢຸດສະຫງັກຊ່ວງນີ້. ຢຸດ. ຢຸດ. ໄກ່ບໍ່ໄຫວ. ໂອ້ ບໍ່ໄຫວໄກ່. ໄກ່ສະ. ໂດຍ. ຫ້ວຍ ລາວຜູກອູ່ຜູກເປພີ່ນ້ອງເອີຍເນາະ ມັນຮ້ອນ ມາຊົນຢູ່ພີ້ແຫຼະວ່າຊັ້ນຊະ. ໂດຍ. ເນາະ ເອົາໝາກຫຸ່ງໝາກຮວຍກ່ອນເນາະ. ໄກ່ບໍ່ກິນອັນຍອດມັນນີ້ ຄືແມ່ນຫຍັງຫັ້ນນະ? ອໍ ໄກ່ຊາວບ້ານພຸ້ນເດ້ເນາະ. ໂດຍ. ແມ່ນບໍ່? ໂດຍ. ສະບາຍດີສາວນ້ອຍ. ໂດຍ ຈ້າ. ສະບາຍດີ. ໂດຍ ຈ້າ ຈ້າ. ນີ້ຂອງຕ້ອນເດີ. ໂດຍ. ຖົງຍັງຊີບເນາະ. ໂດຍ. ສອງຊຸດເລີຍ. ຂອບຄຸນຫຼາຍໆ ໂດຍ. ທົດແທນຮອບກ່ອນນັ້ນເລີຍຫຼານ. ມື້ນີ້ເອົາມາສອງຊຸດເລີຍພີ່ນ້ອງເອີຍເນາະ. ໂດຍ. ໂທຫາເມື່ອກີ້ນີ້ຄືວ່າຢູ່ນາພຸ້ນບໍ່? ໂດຍ ແມ່ນແຫຼະ. ໂອ້ ຍັງບໍ່ເຄີຍເຫັນນາເຈົ້າຈັກເທື່ອ. ນາເຈົ້ານີ້ບໍ່ ຄືນາພໍ່ນາແມ່ນີ້ບໍ່? ນາພໍ່ແມ່ນີ້ແຫຼະ. ໄກເຕີບບໍ່ໄປ? ບໍ່ໄກ. ໄປທາງພຸ້ນບໍ່? ບໍ່ ໄປ ຖ້າວ່າເອົາລົດໄປ ໄປທາງນັ້ນ. ອໍ ຍ່າງໄປ ໄປທາງນີ້. ນາຈັກໄຮ່? ບໍ່ໄດ້ໄລ່ໄຮ່. ບໍ່ໄດ້ໄລ່. ຍັງບໍ່ໄດ້ເປັນນານະ. ມັນເປັນແບບວ່າດິນຊື່ ໆ. ໂດຍ. ເປັນນາມູນນາມັງເນາະ. ໂດຍ. ນາພໍ່ນາແມ່ວ່າຊັ້ນຊະພີ່ນ້ອງເອີຍ. ໂດຍ. ໂອ້ ໄກ່ເນາະ ຄືວ່າເຮົາກໍຄືວ່າໃສ່ຕາໜ່າງຢູ່ ແຕ່ມັນບິນເນາະ. ແມ່ນ. ມັນບິນຂຶ້ນນະ ພຸ້ນນະ ເຫັນຫຍາບໆຢູ່ພີ່ນ້ອງເອີຍ. ໄກ່ ປູກອີ່ຫຍັງກໍບໍ່ໄຫວແລ້ວໂຕນີ້ເນາະ. ໝາກພຸງໝາກພິກກິນເບິດແລ້ວຫັ້ນພີ່ນ້ອງເອີຍ. ແມ່ນ. ປ້າ ຊິເບົາບາງລົງຢູ່ ເພາະວ່າລາວກໍຊິແມ່ນອິດເມື່ອຍແລ້ວພີ່ນ້ອງເອີຍ ມັນບໍ່ໄຫວເນາະ ຍາມນີ້ມັນຮ້ອນ. ບໍ່ໄຫວ ພັກກ່ອນ ພັກອັນການປູກກ່ອນວ່າຊັ້ນຊະ. ແຖວເກົ່າແຖວນີ້ ປ້າ ເຕັມໝົດເລີຍນີ້ພີ່ນ້ອງເອີຍເນາະ. ຍັງບໍ່ທັນໄດ້ກິນເຂົ້າບໍ່? ໂດຍ. ຍັງຢູ່ວ່າຊັ້ນພີ່ນ້ອງເອີຍເນາະ. ພໍດີແລ້ວນີ້ ກິນປາປ໋ອງກັບໝີ່ເດີມື້ນີ້ ມີແນວມາຕ້ອນຄືເກົ່າເນາະ. ເພາະເບິ່ງແນວແຍງໝາກຫຸ່ງນີ້ແຫຼະບາດນີ້ເນາະ. ເອົາເບິ່ງໝາກຫຸ່ງໝາກຮວຍກ່ອນ ມັນກະຢາກແຫ້ງແລ້ງຊ່ວງນີ້ພີ່ນ້ອງເອີຍເນາະ. ນ້ຳໃນກະບໍ່ໄຫວ ມີບໍ່ແນວນ້ຳເຢັນໆ ຢາກກິນນ້ຳເຢັນເດ້. ບໍ່ມີ. ບໍ່ມີ. ບໍ່ມີນ້ຳເຢັນໆ ມີແຕ່ນ້ຳອຸ່ນໆ ເປີດເນາະ ໄດ້. ເປັນຈັ່ງໃດລູກ? ມືໄປຖືກຫຍັງຫັ້ນນະ ຮະ? ໂອ້ຍ ເພິ່ນດີ ເພິ່ນດື້ນີ້ແຫຼະເນາະ. ທຳມະດາແຫຼະເດັກນ້ອຍພີ່ນ້ອງເອີຍເນາະ. ຮ້ອນນະຍາມນີ້ເນາະ. ພັດລົມພັດລົມມີຢູ່ບໍ່ກາງຄືນ? ໂດຍ ມີຢູ່ພັດລົມເນາະ ມີແຟນຄຽງຂ້າງຢູ່ພີ່ນ້ອງເອີຍ. ເປີດໜ້າຕ່າງເອົາເນາະ. ໂດຍ. ຍາມມັນຮ້ອນ ບັດຍາມມັນຜູ້ໃດຍາມຟ້າຍາມຝົນ ເຮົາເຮັດເພື່ອຍາມຟ້າຍາມຝົນເອົາ ນັ້ນກໍໄດ້. ເອົ້າ ມື້ນີ້ຊິມາໂອ້ມາລົມເລື່ອງອັນເຮັດອັນນີ້ແຫຼະເນາະ. ເຫັນເຈົ້າໂທຫາມື້ນັ້ນວ່າເທົ່າໃດເກາະ ຄ່າຊ່າງ? 4 ລ້ານ. 4 ລ້ານ. ໂດຍ. ພີ່ນ້ອງເອີຍ 4 ລ້ານ ແບບວ່າເຮັດອອກມາຫ້ອງໜຶ່ງນີ້ເນາະ ເຮັດບັນດົງບັນໄດຮຽບຮ້ອຍເນາະ. ໂດຍ. 4 ລ້ານກີບ. ອ້າວ ບາດທີນີ້ກໍຍັງຂາດແຕ່ພວກອຸປະກອນບາດນີ້ພີ່ນ້ອງເອີຍ ພວກເສົາເນາະ ເສົາໄມ້ ແລ້ວກໍສັງກະສີ ພວກລູກຕົງລູກຕິ່ງນີ້ແຫຼະພີ່ນ້ອງເອີຍເນາະ ໄມ້ຄືໄມ້ຄາງ ກໍຄືຊິບໍ່ຫຼາຍດອກ ເພາະວ່າເກາະອອກມາອີກຫ້ອງໜຶ່ງ ພໍໃຫ້ລາວນັ່ງຢູ່ລະບຽງນອກຫັ້ນນະ ແລ້ວກໍປະຕູວົງໜຶ່ງເນາະ ປະຕູໃຫຍ່ວົງໜຶ່ງ ແລ້ວກໍໃບຫັ້ນພີ່ນ້ອງເອີຍ. ຊິເຮັດອີກຫ້ອງໜຶ່ງໃຫ້ເພິ່ນ ໃຫ້ເພິ່ນເປັນສອງຫ້ອງ ສອງສາວເພິ່ນເນາະ. ນຳມື້ຊິເປັນສາວເດ້ ທາງນີ້ກະຜູ້ງາມໄດ໋ນີ້ພີ່ນ້ອງເອີຍເນາະ. ການຍິ້ມການຫົວເພິ່ນນີ້ ເອີຍ ເນາະ. ປີໃໝ່ ນ້ອງປີໃໝ່ ແຂ້ວອອກເບິດແລ້ວບໍ່ ແຂ້ວ? ໂດຍ. ມີແຕ່ມັນຊິບ່ອງແລ້ວບັດນີ້ເນາະ. ຂ້ອຍ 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 ເວົ້າເປັນແລ້ວບັດນີ້ເນາະ. ໂດຍ. ແມ່ຂອງຂ້ອຍ. ເຫັນຕັ້ງແຕ່ຍັງຢູ່ໃນທ້ອງພີ່ນ້ອງເອີຍເນາະ. ຕິດຕາມນ້ອງເພິ່ນມານີ້ເປັນປີ 2-3 ປີແລ້ວ ຈົນນ້ອງເພິ່ນຈົນໃຫຍ່ພຸ້ນແຫຼະ ໃຫ້ໄດ້ຫຍ້ຳໜັງງົວນຳເດີ. ບັດເອົາລູກເອົາຜົວເດີເນາະ. ຢ່າລືມໂທອັນບອກພໍ່ລຸງເດີວ່າເນາະ ພໍ່ລຸງຊິມາກິນໜັງງົວນຳເດີ ບ້ານນາໂພຄຳພີ່ນ້ອງເອີຍເນາະ. ເອົາລອງໄລ່ເບິ່ງກ່ອນເນາະ ດຽວຊິໄລ່ພໍຄ່າວໆໃຫ້ພີ່ໃຫ້ນ້ອງເບິ່ງ. ອັນເພິ່ນພໍມີຢູ່ບໍ່ພວກອັນນັ້ນ ອັນສາວນ້ຳເພັນ ພວກອັນໄມ້ພວກຫຍັງນີ້ແຫຼະ ເປັນພວກເສົາພວກຫຍັງຫັ້ນນະ? ບໍ່ມີເດ້. ຕ້ອງໄດ້ສັ່ງຖາມຫາພະແນກຜູ້ນັ້ນເພິ່ນພຸ້ນແຫຼະເນາະ. ເສົານີ້ສອງຕົ້ນ ສອງຕົ້ນນີ້ ຕົ້ນຕີໄປຕົ້ນໜຶ່ງ 800 ນີ້ພີ່ນ້ອງເອີຍ 800 ກໍສອງແປດ 16 1600 ເນາະ. ອັນນີ້ຕີແບບວ່າລາຄາແບບອັນມາດຕະຖານໄວ້ກ່ອນ. ແລ້ວກະແປ້ນ ແປ້ນນີ້ 120,000 ປະມານ 10 ແຜ່ນ ແປ້ນນີ້ ແປ້ນປູ ແປ້ນປູ 10 ແຜ່ນ 120,000 120,000 ກະສາມ ດຽວຈັ່ງລົມກັນໂຕນັ້ນເນາະ ໄລ່ຕ້ອງມີເຄື່ອງຄິດເລກຂ້າງແນ່ເດ້ນີ້. ແຜ່ນລະ 120,000 10 ແຜ່ນ 1,200,000 ເນາະ 1,200,000 ນີ້ ເອົາ ແລ້ວກະໄມ້ 5 ຄູນ ອັນນ່າ 15 ຄູນ 15 ຄູນ 5 ໜ້າ 15 ແປ້ນເຮັດບັນໄດນີ້ ໄມ້ປະມານ 5 ເຊັນ ໂຕນີ້ໄມ້ 5 ເຊັນ ກະຊິປະມານນັ້ນແຫຼະ ຕາມໄລ່ທີ່ເຫັນນະ. ວົງກົບໜຶ່ງ ວົງກົບໜຶ່ງ ໃບໜຶ່ງ ນີ້ ລູກຕິ່ງນີ້ປະມານສາມມັດ ຕິ່ງປະມານສາມມັດເນາະ ສາມມັດ. ນີ້ພີ່ນ້ອງເອີຍ ອັນນີ້ໄລ່ພໍເຫັນແລ້ວ. ສັງກະສີນີ້ປະມານແປດແຜ່ນນະ ທາງນັ້ນທາງນີ້ ສັງກະສີແປດແຜ່ນ ແລ້ວກະໄມ້ໜ້າ ໄມ້ 48 ໄມ້ 4 ຄູນ 8 ໄມ້ 4 ຄູນ 8 ນີ້ກະຊິປະມານ 10 ເຊັນ 10 ເຊັນ ກະໄມ້ໜ້າ 10 ເນາະ ໄມ້ 10 ຄູນ 5 ນີ້ກະປະມານ 10 ຄືກັນ ກະຊິປະມານນັ້ນແຫຼະເນາະ. ນີ້ແຫຼະ ລາຍການມັນກະຊິມີຢູ່ປະມານນີ້ພີ່ນ້ອງເອີຍ. ສັງກະສົງກະສີ ໄມ້ປົງໄມ້ແປ້ນອີ່ຫຍັງກະຊິປະມານນັ້ນ ເບິດກະຊິບໍ່ຫຼາຍໂຕນີ້ເນາະ. ດຽວຊິສະຫຼຸບຍອດໂຕນີ້ໃຫ້ພີ່ໃຫ້ເພິ່ນເບິ່ງອີກ. ທາງພີ່ພອນ ພີ່ນ້ອງເອີຍ ພີ່ພອນເພິ່ນຂໍເວລາໜ້ອຍໜຶ່ງເນາະ ເກັບເຄສຂອງນ້ອງປາໃຫ້ສຳເລັດກ່ອນ. ບໍ່ແມ່ນພີ່ພອນ ພີ່ລະໄມ ພີ່ນ້ອງເອີຍ ຂໍໂທດຂໍອະໄພ ພີ່ລະໄມທີ່ເພິ່ນເປັນເຈົ້າພາບເຮັດເຮືອນໃຫ້ນ້ອງປາເພິ່ນຢູ່ເຊໂປນເນາະ. ເພິ່ນວ່າໄດ້ຮັບປາກນ້ອງອັນລຳເພັນເພິ່ນແລ້ວ ເພິ່ນວ່າເພິ່ນກໍຊິເຮັດໃຫ້ຢູ່ເດີເນາະ ແຕ່ວ່າລໍທາງນັ້ນແລ້ວກ່ອນ ເພິ່ນເຮັດທີລະເຄສກ່ອນເນາະ. ດຽວຊິສະຫຼຸບຍອດໂຕນີ້ໃຫ້ທາງພີ່ເພິ່ນເບິ່ງ ແລ້ວກໍໃຫ້ເພິ່ນສັ່ງໃຫ້ເນາະ. ຊ່ອຍກັນ ຮ່ວມກັນກັບບ່າວບຸນສາລະວັນນີ້. ບ່າວບຸນເພິ່ນມີຄ່າຊ່າງແລ້ວເນາະ ຍັງແຕ່ຄ່າໄມ້. ຫາເບິ່ງເດີເສົາ ຄັນວ່າມີ ມັນຊິຍາກຕົວເສົານີ້ແຫຼະ. ເສົາເກົ່າເພິ່ນກໍໄດ້ ເຮົາເອົາມາເຫຼົາເອົາສັກສອງຕົ້ນ ສ່ຳເຮືອນເຈົ້ານີ້ກໍໄດ້ເນາະ. ມັນຊິຍາກຢູ່ເນາະ ເພາະຊ່ວງນີ້ມັນໄມ້ອຶດເນາະ. ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ໄດ້ໂຕນີ້ກໍຖືວ່າໂອເຄແລ້ວແຫຼະ ບາດນີ້ມີໝ່ອງນັ່ງ ໝ່ອງດິນ ໝ່ອງຊົນ ໝ່ອງເຊົາ ແຖມມີລະບົງລະບຽງ ມີບັນໄດນະ ເພາະວ່ານີ້ບັນໄດມັນບໍ່ສົມກັບເຮືອນ ເພິ່ນວ່າ ພີ່ນ້ອງເອີຍ. ບັນໄດແບບວ່າ ເວລາຟ້າລົມຝົນຕົກແລ້ວມັນປຽກຕະຫຼອດເນາະ ໂຕນັ້ນ. ເຮົາກໍຊິເຮັດໃຫ້ ພະຍາຍາມໃຫ້ຢູ່ຮົ່ມໆ ມີແນວກັ້ງບັນດົງບັນໄດໃຫ້ຄັກຫັ້ນນະເນາະ. ດຽວຈັ່ງຕິດຕາມເບິ່ງນຳກັນອີກເນາະ. ລໍໜ້ອຍເດີ ໜ້ອຍໜຶ່ງເດີເນາະ. ໂອ້ ພີ່ນ້ອງເອີຍ ໃຊ້ໄດ້ຢູ່ໂທລະສັບບາດນີ້ເນາະ. ໂດຍ. ເບີຫຍັງກໍມີແລ້ວ ແລກເບີແລກຫຍັງກັນແລ້ວເນາະ. ຄັນວ່າມີເພິ່ນຂາຍຊົງຂາຍເສົາກໍບອກເດີ ຕົ້ນເທົ່າໃດເທົ່າໃດເດີ. ກໍຊິປະມານບໍ່ແພງດອກ ອັນເສົາໄມ້ ເສົາເກົ່າເສົາຫຍັງເພິ່ນກໍໄດ້ ເສົາເລົ້າເກົ່າເລົ້າຫຍັງເພິ່ນມາເຫຼົາມາກົບເອົາເນາະ. ເກົ່າເພິ່ນໃໝ່ເຮົາເອົາ ມັນຫາຍາກເຮັດໄດ້ຊະພີ່ນ້ອງເອີຍເນາະ. ອ້າຍ ຮ້ອນເດ້ພີ່ນ້ອງເອີຍ ເຫື່ອໄຫຼໄຄຍ້ອຍບາດນີ້. ເອົ້າ ອັນນີ້ມອບໃຫ້ຊຸມເຈົ້າສອງແມ່ລູກເດີເນາະ ພໍໄດ້ກິນພີ່ນ້ອງ. ອັນນີ້ເປັນຂອງທາງແມ່ກັບພໍ່ ແມ່ຮັກພໍ່ຮັກຂອງບ່າວຈັນເອງເດີ ແມ່ຄຳຕຸ້ຍ ພໍ່ບຸນລ້ຽງເນາະ. ອວຍພອນໃຫ້ເພິ່ນແດ່ ຂໍໃຫ້ໂຊກໝານລ່ຳລວຍເດີ ຊື້ໄດ້ຂາຍໝານ. ໂດຍ. ຄວາມສຸກກໍຂໍໃຫ້ລົ້ນກາຍ ຄວາມສະບາຍກໍຂໍໃຫ້ລົ້ນ ຂໍໃຫ້ສຸຂະພາບແຂງແຮງຕະຫຼອດປີຕະຫຼອດໄປ. ຄິດເງິນກໍຂໍໃຫ້ໄດ້ເງິນ ຄິດທອງກໍຂໍໃຫ້ໄດ້ທອງ. ຄວາມສຸກກໍຂໍໃຫ້ຢ່າມີສິ່ງໃດເຂົ້າມາປົນເປື້ອນ. ໂດຍ. ປາດຖະໜາສິ່ງໃດກໍຂໍໃຫ້ໄດ້ແຕ່ສິ່ງນັ້ນ ສຸກກາຍສຸກໃຈ ສະບາຍໃຈ ຕະຫຼອດປີຕະຫຼອດໄປ ສາທຸ. ໂດຍເນາະ. ເອົາ ດຽວຕ້ອນຮັບທາງບ່າວບຸນອີກເນາະ ເພິ່ນມີຂອງຝາກຂອງຕ້ອນ ມີຫຍັງເດ້ມາເນາະ. ບາຍບາຍກ່ອນຊະ ຄລິບນີ້ ລະບ່າວໄປກ່ອນ ດຽວຮອບໜ້າຊິເຂົ້າມາດຳເນີນການໃຫ້ເດີ. ບາຍບາຍ ບາຍບາຍ. ບໍ່ມີຂະໜົມໃຫ້ເພິ່ນ ມີແຕ່ໂຕນີ້ ນີ້. ໂອເຄເນາະ ໂອເຄ ພີ່ນ້ອງເອີຍເນາະ. ເອົາ ພັກຜ່ອນ ພັກຜ່ອນ ພັກຜ່ອນກ່ອນເນາະ. ທາງມາກັນສາມຄົນມື້ນີ້ພີ່ນ້ອງເອີຍ. ບ່າວເຜິ້ງເຄີຍຫຼ້າເພິ່ນນຳມື້ນີ້ພີ່ນ້ອງເອີຍ. ໜ້າທອດໄຂ່ກໍໄດ້ເນາະ ເດືອມເມົາຢູ່ພີ່ນ້ອງເອີຍ. ເພິ່ນຮ້ອນແດດ ພີ່ນ້ອງເອີຍເນາະ. ຢາງ ນ້ຳຢາງຍ້ອຍຢູ່ທາງນີ້ກໍໄດ້ພີ່ນ້ອງເອີຍ. ໂອ້ຍ ເຫື່ອໄຫຼໄຄຍ້ອຍພີ່ນ້ອງເອີຍ. ເອົາເນາະ ຕົ້ນໝາກຫຸ່ງໝາກຮວຍກະອຸດົມສົມບູນຄືເກົ່າຢູ່ພີ່ນ້ອງເອີຍເນາະ. ທາງບ້ານຂອງສາວລຳເພັນເນາະ. ປ້າ ອັນອີ່ຫຍັງເຮັດອັນວ່າຕົ້ນ ແບ້ບໍ່ນີ້? ໂອ້ຍ ເດັກນ້ອຍ ເດັກນ້ອຍເປີດປະຕູ. ງົວບໍ່? ໂອ້ຍ ຈັ່ງພໍຈັ່ງບໍ່ໝຸ່ນອຸ້ຍຕຸ້ຍເນາະ. ໂອ້ຍ ພີ່ນ້ອງເອີຍ ໝາກຖົ່ວກຳລັງຊິໄດ້ກິນໝາກ ຍຳລາວຮຽບຮ້ອຍບາດນີ້. ປາດໂທ້ ຕາຍຄັກ ເດັກນ້ອຍຫຼິ້ນເຮືອນ ເປີດປະຕູໄວ້ ມັນກໍແນວນີ້ແຫຼ້ວພີ່ນ້ອງເອີຍເນາະ. ເອົາ ໂອເຄ ດຽວສະຫຼຸບຍອດໃຫ້ພີ່ເພິ່ນເບິ່ງອີກເນາະ. ກະພີ່ເພິ່ນວ່າໃຫ້ລໍເພິ່ນຢູ່ເນາະ ແຕ່ວ່າຖ້າມີເຈົ້າພາບອື່ນ ຜູ້ເພິ່ນຢາກສານຕໍ່ຊ່ອຍໃຫ້ມັນແລ້ວໄວ ກະຍິນດີເນາະພີ່ນ້ອງເນາະ. ບໍ່ແມ່ນວ່າຊິຖ້າແຕ່ເອື້ອຍເພິ່ນຢ່າງດຽວ ເອື້ອຍເພິ່ນກະເກີ່ນໄວ້ ຖ້າວ່າບໍ່ມີໃຜຊ່ອຍ ຖ້າບໍ່ມີໃຜເຮັດ ເອື້ອຍເພິ່ນກະຍັງບໍ່ທັນຫຼົງທັນລືມເນາະ. ໃຫ້ເຮືອນນ້ອງປາແລ້ວກ່ອນ ຈັ່ງຊິງູມາທາງນີ້ວ່າຊັ້ນຊະພີ່ນ້ອງເອີຍ. ເອົ້າ ຈັ່ງໃດກະຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ ວ່າຊິສ່ຳໃດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ປະມານຫົກແຜ່ນ ເຈັດແຜ່ນເນາະ ສັງກະສີນະ. ກະຊິປະມານນັ້ນ. ທີແລກເຂົາວ່າຊິເອົາອອກມາສາມຕົ້ນເລີຍພີ່ນ້ອງເອີຍ ມັນກະວ່າກັນໃໝ່ອີກໂຕນັ້ນ. ອັນນີ້ເຮົາຖາມຊ່າງເພິ່ນແຄ່ສອງຕົ້ນອອກມາຊື່ໆຫັ້ນນະເນາະ ກະຊິປະມານນີ້. ຄຳວ່າອອກມາເບິດສາມກະ ມັນຕ້ອງເວົ້າລາຄາໃໝ່ອີກວ່າຊັ້ນຊະພີ່ນ້ອງເອີຍເນາະ. ເອົາ ໂອເຄເນາະ ຄລິບນີ້ໄປແລ້ວພີ່ນ້ອງ ສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນ ເຈີກັນໃໝ່ຄລິບໜ້າລາຍການ. ຄລິບນີ້ລາກ່ອນພີ່ນ້ອງເອີຍເນາະ ຫາຊົນຮົ່ມຊົນເງົາກ່ອນ ໄຫວຮ້ອນພີ່ນ້ອງເອີຍເນາະ. ກິນນ້ຳຫຼາຍໆເດີພີ່ນ້ອງເດີເນາະ ແຜ່ນດິນແຜ່ນຫຍ້າແຫ້ງແລ້ງເບິດຍາມນີ້ພີ່ນ້ອງເອີຍ.